ຫ້າຂໍ້ຄິດງ່າຍໆ ຝຶກຈິດໃຕ້ສຳນຶກຂອງເຮົາ ດຶງດູດເງິນເຂົ້າມາໃນຊີວິດໂດຍທີ່ບໍ່ຕ້ອງພະຍາຍາມຫຼາຍ. ເຈົ້າຢາກໃຫ້ເງິນເຂົ້າມາໃນຊີວິດຂອງເຈົ້າໄດ້ງ່າຍຂຶ້ນບໍ່? ມື້ນີ້ຕີ້ມີຫ້າຂໍ້ຄິດງ່າຍໆເນາະ ທີ່ຈະເຮັດໃຫ້ຈິດໃຕ້ສຳນຶກຂອງເຮົາດຶງດູດເງິນມາໃນຊີວິດຂອງເຮົາແບບອັດຕະໂນມັດ. ຈິດໃຕ້ສຳນຶກຄືແຮງດຶງດູດເງິນທີ່ຊົງພະລັງທີ່ສຸດ. ຖ້າເຈົ້າໂປຣແກຣມໃຫ້ຖືກຕ້ອງ, ເຈົ້າຈະເຫັນການປ່ຽນແປງໃນຊີວິດຂອງເຈົ້າແບບບໍ່ຄາດຄິດ. ນີ້ຄືຫ້າຂໍ້ຄິດງ່າຍໆ ທີ່ເຈົ້າສາມາດເອົາໄປໃຊ້ໂປຣແກຣມຈິດໃຕ້ສຳນຶກ ເພື່ອດຶງດູດເງິນເຂົ້າມາໃນຊີວິດຂອງເຮົາ. ໜຶ່ງ ຄືເຈົ້າຕ້ອງເຊື່ອວ່າເງິນນີ້ຄືພະລັງງານທີ່ສາມາດໄຫຼວຽນໄດ້. ເງິນບໍ່ໄດ້ຫາຍາກ, ແຕ່ມັນແຄ່ລໍຖ້າຄົນທີ່ມີພະລັງງານດຶງດູດ. ລອງເວົ້າກັບຕົນເອງແບບນີ້, ເງິນຄືເພື່ອນທີ່ພ້ອມສະໜັບສະໜູນຂ້ອຍໃນທຸກໆເລື່ອງ. ລອງເວົ້າກັບຕົນເອງແບບນີ້ໃນທຸກໆວັນ, ແລ້ວເຈົ້າຈະເຫັນການປ່ຽນແປງໃນຊີວິດຂອງເຈົ້າ. ສອງ ຄືເຈົ້າຄວນຢຸດໂທດຕົນເອງເລື່ອງການເງິນຂອງເຈົ້າໃນອະດີດ. ຈິດໃຕ້ສຳນຶກຈະບໍ່ຍອມປ່ອຍໃຫ້ເຈົ້າຈະເລີນກ້າວໜ້າຢ່າງແນ່ນອນ ຖ້າເຈົ້າຍັງຍຶດຕິດກັບອະດີດທີ່ຜິດພາດ. ເຈົ້າລອງໃຫ້ອະໄພຕົນເອງ ແລ້ວເລີ່ມຕົ້ນໃໝ່ດ້ວຍພະລັງທີ່ໝັ້ນໃຈ. ແລ້ວເຈົ້າຈະມີຊີວິດໃໝ່ທີ່ສົດໃສຢ່າງແນ່ນອນ. ສາມ ໃຫ້ເຈົ້າຂອບໃຈການເງິນຂອງເຈົ້າທີ່ມີຢູ່ໃນປັດຈຸບັນນີ້ເນາະ, ຈະໜ້ອຍຈະຫຼາຍໃຫ້ເຈົ້າຂອບໃຈໄປເລີຍ. ຍົກຕົວຢ່າງເຊັ່ນ, ຂອບໃຈເງິນນາທີ່ມີເງິນໃຫ້ຈ່າຍຄ່າອາຫານໃນມື້ນີ້, ຂອບໃຈເງິນນາທີ່ມີເງິນເກັບໃນມື້ນີ້. ການຂອບໃຈນີ້ມັນຈະເຮັດໃຫ້ເຮົາຮູ້ສຶກມີຄວາມສຸກອີ່ມເອມເນາະ, ແລ້ວຈິດໃຕ້ສຳນຶກຈະຮັບຮູ້ວ່າເງິນເນີ້ຍສາມາດເພີ່ມຂຶ້ນໄດ້ຕະຫຼອດເວລາ. ສີ່ ປ່ຽນມຸມມອງວ່າເງິນຫາຍາກ. ຖ້າເຈົ້າເຊື່ອວ່າເງິນເປັນເລື່ອງງ່າຍ, ໂອກາດທາງການເງິນຈະຫຼັ່ງໄຫຼເຂົ້າມາຫາເຈົ້າ. ລອງໃຊ້ຄຳ affirmation ໃນທຸກໆວັນຕອນເຊົ້າ ແລະ ກ່ອນນອນລອງເບິ່ງ. ຍົກຕົວຢ່າງເຊັ່ນ, ຂ້ອຍດຶງດູດລາຍໄດ້ຈາກຫຼາກຫຼາຍຊ່ອງທາງໄດ້ຢ່າງງ່າຍດາຍ. ຂ້ອຍດຶງດູດລາຍໄດ້ຈາກຫຼາກຫຼາຍຊ່ອງທາງໄດ້ຢ່າງງ່າຍດາຍ. ເວົ້າແບບນີ້ດ້ວຍອາລົມຄວາມຮູ້ສຶກທີ່ມີຄວາມສຸກ ແຮັບປີເນາະ, ບອກເລີຍເຈົ້າຈະສັງເກດເຫັນການປ່ຽນແປງ, ໂອກາດດີໆທາງການເງິນຈະເຂົ້າມາຫາເຈົ້າແບບບໍ່ທັນຕັ້ງໂຕ. ຫ້າ ຟັງເພງໂປຣແກຣມຈິດເລື່ອງການເງິນກ່ອນນອນ. ຊ່ວງທີ່ເຈົ້າຫຼັບ, ຈິດໃຕ້ສຳນຶກຈະເປີດຮັບຂໍ້ຄວາມໃໝ່ໆໄດ້ຢ່າງຊົງຄຸນນະພາບ. ລອງຟັງເພງທີ່ອອກແບບມາເພື່ອດຶງດູດເງິນໂດຍສະເພາະ. ເຈົ້າຈະຮູ້ສຶກເຖິງການປ່ຽນແປງແບບອັດຕະໂນມັດ. ກ່ອນໜ້ານີ້ຕີ້ກໍມີຄວາມເຊື່ອວ່າເງິນຫາຍາກ, ແຕ່ພໍໄດ້ປ່ຽນຄວາມຄິດ, ປ່ຽນຄວາມເຊື່ອໃໝ່ເນາະ, ໄດ້ຂອບໃຈການເງິນ ແລະ ໂປຣແກຣມຈິດກ່ອນນອນ, ຟັງເພງໂປຣແກຣມຈິດກ່ອນນອນແບບນີ້ເນາະ ແລະ ເຮັດໃຫ້ການເງິນຂອງຕີ້ປ່ຽນໄປ ແລະ ລາຍໄດ້ທີ່ຫຼາຍຂຶ້ນບໍ່ໄດ້ມາຈາກການເຮັດວຽກໜັກຂຶ້ນນະ, ແຕ່ມັນໄດ້ມາຈາກໂອກາດຊ່ອງທາງດີໆ ທີ່ຕີ້ອາດບໍ່ເຄີຍເຫັນມາກ່ອນ ແລະ ຕີ້ບໍ່ໄດ້ຮັບມາກ່ອນ. ຖ້າເຈົ້າຢາກຈະໃຊ້ເທັກນິກການໂປຣແກຣມຈິດໃຕ້ສຳນຶກແບບຄົບຊຸດແບບນີ້, ລອງໃຊ້ຊີຣີໂປຣແກຣມຈິດຂອງເຮົາລອງເບິ່ງ, ເພາະວ່າມີທັງຄຳ affirmation ແລະ ມີທັງເພງໂປຣແກຣມຈິດໃຕ້ສຳນຶກທີ່ສາມາດຊ່ອຍປັບຈິດໃຕ້ສຳນຶກເປີດຮັບຄວາມມັ່ງຄັ່ງໄດ້. ສາມາດກົດລິ້ງໜ້າໂປຣໄຟລ໌ ຫຼື ທັກແຊັດໄດ້ເລີຍ. ຄວາມມັ່ງຄັ່ງເລີ່ມຕົ້ນທີ່ຈິດໃຕ້ສຳນຶກ. ລອງໃຊ້ເທັກນິກຫ້າຂໍ້ນີ້ໃນທຸກໆວັນ, ເຈົ້າຈະເຫັນວ່າເງິນເຂົ້າມາໃນຊີວິດຂອງເຈົ້າງ່າຍກວ່າທີ່ເຈົ້າຄິດອີກ.